ຮຽນໝໍນີ້ແຫຼະ ຈັ່ງຊິຊ່ອຍດູແລເບິ່ງແຍງສຸຂະພາບຕົວເອງໄດ້ ຈະລອດຕາຍໄດ້ ວ່າຊັ້ນໄປ. ກໍແມ່ນແທ້ ມີຄວາມຮູ້ດ້ານພະຍາບານນີ້ຊ່ວຍໄດ້ຫຼາຍເດ້ ຊ່ວຍຕົວເອງກໍໄດ້ ຊ່ວຍຄອບຄົວກໍໄດ້. ເຫັນບໍ່ ລູກຊາຍຂ້າພະເຈົ້າ ບັກແຫ່ກ້ຽວຄໍນີ້ ຂ້າພະເຈົ້າຄອດເອງນະ ກໍຄອດເອງ ຢູ່ໃນນະຄອນພະນົມ ຂ້າພະເຈົ້າເອົາລູກຄອດເອງ ແຫ່ກ້ຽວຄໍສາມຮອບພຸ້ນນະ. ຄັນຜູ້ບໍ່ຮູ້ຈັກກໍຕາຍແລ້ວລູກຊາຍນະ ແຕ່ຂ້າພະເຈົ້າຮູ້ຈັກຄອດ ແຫ່ກ້ຽວຄໍຂ້າພະເຈົ້າຮູ້ຈັກແກ້ ເຫັນບໍ່ລະ? ອັນນີ້ແຫຼະພີ່ນ້ອງ ເລື່ອງຂອງມັນ ເມືອງລາວເຮົາມັນເປັນແບບນີ້ແຫຼະ. ແຮງງານຢູ່ເກົາຫຼີໃຕ້ຫຼາຍສຸດລຸງເອີຍ ທຸກວັນນີ້ ນັ້ນແຫຼະ. ກໍຫຼາຍສຸດກໍເງິນເດືອນດີ ເງິນດີເດ້ ໄປເກົາຫຼີໃຕ້ ເດືອນໜຶ່ງເທົ່າໃດເກົາຫຼີໃຕ້ເຂົາໃຫ້ ໄລ່ເປັນເງິນໂດລາແລ້ວຫຼາຍປານໃດຕໍ່ເດືອນ? ຂ້າພະເຈົ້າວ່າຕ້ອງໄດ້ແຫຼະ 400-500 ດອນຕໍ່ເດືອນ ຫຼືດີບໍ່ດີຮອດ 1000 ໂດລາຕໍ່ເດືອນພຸ້ນບໍ່ຈັກ ໄປເຮັດຢູ່ເກົາຫຼີໃຕ້. ແຕ່ວ່າມັນອາດຈະໄດ້ລົງທຶນໄປ ອາດຈະເສຍເງິນຈ້າງໄປ ຫຼິ້ນເສັ້ນຫຼິ້ນສາຍກໍມີ ອາດຈະໄດ້ຈ້າງໃດ໋ ຈ້າງພວກພະນັກງານເພິ່ນເຮັດໜັງສືໃຫ້ໃດ໋ ບໍ່ແມ່ນງ່າຍໃດ໋. ບາງຄົນກໍໄດ້ຢືມເງິນໄປໃດ໋ ຕິດໜີ້ຕິດສິນໄປ ບໍ່ມີເງິນຫັ້ນນະ. ມັນກໍເປັນແບບນີ້ ແບບຄົນໄທໄປຊາອຸແຕ່ສະໄໝກ່ອນຫັ້ນແຫຼະ. ນີ້ແຫຼະ ແມ່ນ. ດັ່ງນັ້ນພີ່ນ້ອງ ແລ້ວຂ່າວໂລກບັດນີ້ ຫຼັງຈາກຂ່າວລາວແລ້ວເນາະ ຈະມາເວົ້າເລື່ອງຂ່າວໂລກ. ຂ່າວໂລກນີ້ເຂົາປະຊຸມຢູ່ສິງກະໂປ ແຊງກຣີລາ ເຂົາຮ້ອງແຊງກຣີລາ ໂຮງແຮມແຊງກຣີລາ ມີພີດ ເຮັກເຊັດໄປ ລັດຖະມົນຕີປ້ອງກັນປະເທດ ຫຼື ລັດຖະມົນຕີສົງຄາມ ໄປປະຊຸມ. ແລ້ວຂ້າພະເຈົ້າເຫັນຕົວແທນຂອງລັດຖະບານໄທມາຖາມພີດ ເຮັກເຊັດ ຄຳຖາມຂອງຄົນສຳຄັນຂອງປະເທດໄທຖາມ ຂ້າພະເຈົ້າກໍຟັງຢູ່ ລາວຖາມວ່າ ຄົນໄທສ່ວນຫຼາຍກຽດອາເມລິກາ ຊັງອາເມລິກາ ຕໍ່ຕ້ານອາເມລິກາ ວ່າຊັ້ນໄປ. ຄຳຖາມຫັ້ນໃດ໋. ແລ້ວອາເມລິກາເປັນພັນທະມິດກັບໄທມາຫຼາຍປີ. ໃນເຫດການດັ່ງນີ້ ທ່ານຄິດແນວໃດ ວ່າຊັ້ນ ກັບບັນຫາປະເທດໄທ? ພີດ ເຮັກເຊັດ ງ່າຍໆ ກໍຕອບງ່າຍໆ ລະຫວ່າງຈີນກັບອາເມລິກາ ລະຫວ່າງໄທກັບຈີນກັບອາເມລິກາ. ພີດ ເຮັກເຊັດ ບອກວ່າ ອາເມລິກາກັບໄທມີຄວາມສຳພັນກັບດ້ານການທະຫານ ຝຶກໂກບຣາໂກມານຳກັນຕະຫຼອດ ແລະ ຄວາມສຳພັນທີ່ດີທີ່ສຸດ. ກໍຕອບງ່າຍໆ ແຕ່ມັນສະທ້ອນໃຫ້ເຫັນວ່າ ເປັນຫຍັງຄົນຜູ້ຖາມນັ້ນຈັ່ງບອກວ່າໄທນີ້ຕໍ່ຕ້ານອາເມລິກາ? ກໍມັນເປັນຄວາມຈິງ, ຂ່າວສານຕ່າງໆຕໍ່ຕ້ານອາເມລິກາ, ແຕ່ອາເມລິກາເຂົາບໍ່ໃຫ້ຄວາມສົນໃຈເລື່ອງການຕໍ່ຕ້ານ. ສະບາຍດີ ດອນຈິກ. ເພາະວ່າເຂົາຮູ້ແລ້ວວ່າທະຫານໄທກັບທະຫານອາເມລິກາມີຄວາມສຳພັນທີ່ດີ, ການເມືອງກັບທະຫານກໍມີຄວາມສຳພັນທີ່ດີ. ຕາມທີ່ຈິງແລ້ວ ອາເມລິກາໄດ້ຮັບອະນຸຍາດພິເສດຢູ່ຕະຫຼອດເວລາ ໃຫ້ມາຈອດເຮືອຢູ່ຕັດຕະຮີ ມາຈອດເຮືອ ມາຝຶກໂກບຣາໂກຕ່າງໆ. ແລະ ໝາຍຄວາມວ່າຜູ້ຖາມນັ້ນກໍຈຸດປະສົງກໍຢາກໃຫ້ຈີນກໍມີສິດ ອາເມລິກາກໍມີສິດມາໃຊ້ປະເທດໄທ, ຄິດວ່າຈະຢຽບເຮືອສອງແຄມ. ຄຳຖາມຂອງຜູ້ຖາມເດີ ຂ້າພະເຈົ້າເບິ່ງເດີ. ແຕ່ມັນບໍ່ເປັນເຊັ່ນນັ້ນໃດ໋ພີ່ນ້ອງ. ການຢຽບເຮືອສອງແຄມນີ້ ມັນບໍ່ຄ່ອຍດີດອກ. ແຕ່ວ່າຄົນຜູ້ຖາມຜູ້ນັ້ນກໍໝາຍຄວາມວ່າຢາກໃຫ້ໄທນີ້ຢຽບເຮືອສອງແຄມ, ຫຼິ້ນສອງໜ້າ, ເອົານຳຈີນກໍເອົາ, ເອົານຳອາເມລິກາກໍເອົາ, ວ່າຊິຫຼອກທັງສອງ ວ່າຊັ້ນໄປ. ຕ່ຄວາມໝາຍນັ້ນ ຈີນເຂົາບໍ່ຍອມດອກ. ຖ້າເຂົາໄດ້ຢຽບຕີນມືເຂົ້າມາຫາເຈົ້າແລ້ວ ເຂົາບໍ່ຖອຍງ່າຍໆ ກໍເປັນແບບຂະເໝນນັ້ນແຫຼະ. ເຂົາກໍຈະບີບໃຫ້ເຈົ້າຊັງອາເມລິການັ້ນແຫຼະ. ການເມືອງຈີນຈະບີບໃຫ້ເຈົ້າຊັງອາເມລິກາ. ໄທກໍຈະຕົກໃນເກມນັ້ນແຫຼະ. ຕອນນີ້ຈີນກົດດັນໄທໃຫ້ກຽດຊັງອາເມລິກາ. ສະບາຍດີ JX. ອັນນີ້ແມ່ນເປົ້າໝາຍຂອງຈີນ. ແຕ່ເປົ້າໝາຍຂອງອາເມລິກາ ເຂົາກໍຈະໄປເໝືອນເດີມເຂົາ. ແຕ່ເຮົາມາເບິ່ງຟີລິບປິນ ມາເບິ່ງຟີລິບປິນ. ຟີລິບປິນນີ້ເອົາໃຈອາເມລິກາ ໃຫ້ອາເມລິກາໄປຕັ້ງຖານທັບ. ມາໂກສ ຈູນຽ ພໍ່ເຄີຍເປັນຜະເດັດການມາ ມາໂກສ. ຫຼັງຈາກມາໂກສ ຈູນຽ ໄດ້ມາຮຽນຈາກຮາວາຍຈົບໄປແລ້ວ ກັບຄືນປະເທດ ໄປພັດທະນາປະເທດ ໄປເປັນຜູ້ນຳປະເທດ ໄດ້ຕາມໃຈປະສົງແລ້ວ. ກູ້ກຽດພໍ່ ກູ້ກຽດແມ່ຄືນມາໄດ້ແລ້ວ. ມາໂກສ ຈູນຽ ຈຶ່ງປະກາດປະເທດຮ່ວມມືກັບຍີ່ປຸ່ນ, ໃຫ້ຍີ່ປຸ່ນມາຕັ້ງຖານທັບ, ໃຫ້ອາເມລິກາມາຕັ້ງຖານທັບ. ຟີລິບປິນຈັ່ງເຂັ້ມແຂງ. ແຕ່ໄທເສຍທ່າ. ປະເທດໄທເສຍທ່າຢູ່ບ່ອນໃດ? ເສຍທ່າຢູ່ບ່ອນວ່າ ເສດຖະກິດຂອງທະຫານອາເມລິກາໄປທຸ່ມເທໃສ່ຟີລິບປິນໝົດ, ໄປໃຫ້ຟີລິບປິນໄດ້ປະໂຫຍດ. ທະຫານໄປພັກກໍໄດ້ເງິນ, ໄປຕັ້ງບ່ອນໂຮງສ້ອມແປງຍົນ, ສ້ອມແປງເຮືອກໍໄດ້ເງິນ. ຄົນອາເມລິກາໄປຢູ່ຫຼາຍແສນຄົນ, ຄົນຟີລິບປິນກໍໄປໄດ້ງານ, ເປັນຄົນປະກວາດບ້ານ, ເປັນຄົນຂັບລົດ, ເປັນຄົນແຕ່ງກິນ, ເປັນແມ່ບ້ານ ໄດ້ເບິດ. ດັ່ງນັ້ນ ຟີລິບປິນໄດ້ເງິນ, ຄົນໄທບໍ່ໄດ້. ແຕ່ກ່ອນຄົນໄທໄດ້ປຽບອາເມລິກາ, ແຕ່ໃນຕອນນີ້ ອາເມລິກາໄປໄວ້ໃຈຟີລິບປິນຫຼາຍກວ່າປະເທດໄທ. ແຕ່ການເມືອງເຂົາຈະເວົ້າບໍ່ໃຫ້ຜິດໃຈ, ແຕ່ເລິກໆແລ້ວເຂົາເຂົ້າໃຈວ່າຄົນໄທຄິດຈັ່ງໃດ. ເຖິງທະຫານຈະເຂົ້າຂ້າງອາເມລິກາກໍຕາມ, ແຕ່ການເມືອງນັ້ນເສຍ. ອັນນີ້ຂ້າພະເຈົ້າເວົ້າແຈ້ງ. ຄັນຄົນໄທຊິມາອ້າງວ່າ ຖ້າໃຫ້ອາເມລິກາມາຕັ້ງຖານທັບໃນໄທ, ຈີນຈະຍິງລູກຈະຫຼວດມາໃສ່ປະເທດໄທ. ອ້າວ, ພວກທ່ານກໍຕັ້ງຄຳຖາມຄືນຕິ. ຄັນຊັ້ນນັ້ນ ອາເມລິກາຕັ້ງຖານທັບໃນເກົາຫຼີໃຕ້, ຈີນບໍ່ຍິງກັນຈະຫຼວດໄປໃສ່ເກົາຫຼີໃຕ້ບໍ? ມັນແຮ່ງຢູ່ໃກ້ກວ່າໄທຕົວະ. ຈີນຊິບໍ່ຍິງຈະຫຼວດໄປໃສ່ເກົາຫຼີໃຕ້ບໍ? ຄັນຊັ້ນອາເມລິກາຕັ້ງຖານທັບໃນຍີ່ປຸ່ນ, ຕັ້ງຖານທັບໃນຍີ່ປຸ່ນ ແລ້ວຈີນຊິບໍ່ຍິງກັນຈະຫຼວດໃສ່ຍີ່ປຸ່ນບໍຊະ? ອັນນີ້ກໍຖາມ, ຂ້າພະເຈົ້າກໍຕອບໄປໃຫ້ຄົນໄທຄິດເນາະ, ໃຫ້ຄົນໄທຄິດ. ດັ່ງນັ້ນພີ່ນ້ອງ, ເລື່ອງນີ້ ເຂົາພະຍາຍາມແຊກຊາງທາງສະໝອງ, ເຂົາພະຍາຍາມເປົ່າ, ເຂົາພະຍາຍາມປັ່ນ, ປັ່ນຄົນໄທໃຫ້ກຽດຊັງອາເມລິກາ. ແຕ່ສ່ວນໃຫຍ່ແລ້ວຄົນໄທມຸສລິມຈະປັ່ນໃຫ້ຊັງອາເມລິກາ, ເພາະບັນຫາເລື່ອງອີຣານກັບອາເມລິກາ. ໄທມຸສລິມນີ້ກຽດຊັງອາເມລິກາແນ່ນອນ. ນີ້ ດັ່ງນັ້ນຂະບວນການຈີນກັບ ຈີນມຸສລິມ, ໄທມຸສລິມ ຈະຊັງອາເມລິກາ. ບັດນີ້ລາວເດ, ລາວໃນຕອນນີ້ນະ ກໍໄປເບິ່ງຫວຽດນາມຕິ. ຫວຽດນາມນີ້ ສະບາຍດີ ພາຍ ສີກັນລະຍາ. ເຈົ້າໄປເບິ່ງຫວຽດນາມຕິ, ຫວຽດນາມກັບອາເມລິກາ ເຂົາຖິ້ມລະເບີດໃສ່ຫວຽດນາມນີ້ ຫຼາຍໂຕນ ຫຼາຍຕັນ, ຕາຍເປັນຫຼາຍລ້ານ. ແຕ່ທຳໄມຫວຽດນາມຍັງໄມ່ໄດ້ຄຽດ ໄມ່ໄດ້ກຽດອາເມລິກາ? ຫຼັງຈາກເຂົາໄດ້ອຳນາດແລ້ວ ເຂົາສ້າງສາຍພົວພັນກັບອາເມລິກາ, ເຂົາທົບທວນບົດບາດຄືນ ໃຫ້ອາເມລິກາໄດ້ກັບຄືນ, ໃຫ້ຝຣັ່ງເສດໄດ້ກັບຄືນໄປສູ່ຫວຽດນາມ. ແຕ່ຕັ້ງຄຳຖາມວ່າ ທຳໄມລາວກີດກັນຝຣັ່ງເສດ ກີດກັນອາເມລິກາລະ? ກີດກັນຄົນໂຕເອງ ເຊື້ອຊາດໂຕເອງ. ເຖິງເຈົ້າຊິຮ້ອງຈົນຄໍແຕກ ວ່າໃຫ້ກັບມາສ້າງປະເທດ, ຜູ້ໃດກໍບໍ່ເຊື່ອໃຈເຈົ້າ, ເພາະເຈົ້າເປັນໂຈນມາ 50 ປີແລ້ວ. ຄວາມມືດມົນ, ຄວາມເປື້ອນເປິຂອງເຈົ້າມາ 50 ປີແລ້ວ. ບໍ່ມີຜູ້ໃດຈະເຊື່ອໃຈເຈົ້າ. ຊ້ຳບໍ່ໜຳ ເຈົ້າຍັງເອົາຄອບຄົວເຈົ້າມາກຳອຳນາດ. ປະຊາຊົນລາວບໍ່ໄດ້ມີເລືອກຈັກເທື່ອ. ປະຊາຊົນລາວບໍ່ມີສິດທີ່ຈະຫາທາງອອກໄດ້, ປາກກໍບໍ່ໄດ້, ມີແຕ່ປິດປາກ, ປິດຫູ, ປິດຕາ. ຍ້ອນວ່າແກວມາຄອບຄອງລາວ, ຄົນລາວບໍ່ໄດ້ມີສິດ. ຕາມບ້ານ, ຕາມນາຍບ້ານ ກໍເອົາແກວມາເປັນພໍ່ບ້ານ. ທະຫານເກົ່າຂອງແກວກໍໄປປະສົມປະສານຢູ່ຕາມບ້ານ, ຕາມເຂດ, ຕາມແຂວງ, ຕາມເມືອງຕ່າງໆ ກໍມີແຕ່ແກວຄຸມອຳນາດ. ດັ່ງນັ້ນ ແກວກັບແກວເຂົາກໍເວົ້າກັນ, ແກວສະຫວັນນະເຂດກັບແກວຮ່າໂນ້ຍ ມັນກໍເວົ້າກັນໄດ້, ມັນກໍໜ້ອຍເດືອກ ຫວຽດ ຫວຽດໜ້ອຍ ໜ້ອຍຈຶ່ງຫວຽດໄດ້. ກ່ອນແຮວກັບກ່ອນເລິ້ນມັນກໍກິນນຳກັນ, ໝູໂຕດຽວກັນ. ກ່ອນແຮວກໍແມ່ນໝູ, ກ່ອນເລິ້ນກໍແມ່ນໝູ. ດັ່ງນັ້ນມັນເປັນໝູນຳກັນ, ມັນກິນນຳກັນ. ນີ້ ທິດແຮວທິດເລິ້ນມັນຄືກັນເບິດ ພີ່ນ້ອງ. ດັ່ງນັ້ນແກວກັບແກວມັນເວົ້າກັນໄດ້, ແຕ່ມີແຕ່ລາວກັບລາວນີ້ເວົ້າກັນບໍ່ເຂົ້າໃຈ. ລາວກັບລາວເວົ້າກັນນີ້ຫູໜວກຕາບອດໄປເລີຍ, ບໍ່ເຊື່ອ, ບໍ່ຟັງ, ບໍ່ເຂົ້າໃຈ. ເລີຍເຮັດໃຫ້ຊາດລາວຕົກຕ່ຳ ຍ້ອນວ່າບໍ່ເຂົ້າໃຈ, ບໍ່ຍອມເຊື່ອ, ບໍ່ຍອມຟັງ, ບໍ່ໃຫ້ຄວາມສົນໃຈ. ລາວກໍຈະເປັນຈັ່ງຊີ້, ມັນເປັນເວນກຳຂອງພວກເຈົ້າ. ລຸງເວົ້າເບິດມື້ຈົນປາກຈີກ, ພວກເຈົ້າກໍຍັງບໍ່ເຂົ້າໃຈ. ເຈດຕະນານີ້ເວົ້າດີ, ຢາກໃຫ້ຮູ້ຈັກຄວາມຈິງ, ແຕ່ເຈົ້າບໍ່ຟັງ, ເຈົ້າບໍ່ໃສ່ໃຈ, ເຈົ້າກໍບໍ່ເຂົ້າໃຈ. ຄົນທີ່ບໍ່ຢາກຟັງນີ້ມັນບໍ່ເຂົ້າໃຈເດ້ພີ່ນ້ອງ. ສ່ວນຫຼາຍຄົນໂງ່ມັນບໍ່ຢາກຟັງໃດ໋, ມັນຈະປະຕິເສດໃດ໋. ເອົາແມ້ ເອົາຄັກໆແມ້, ຄົນໂງ່ປະຕິເສດບໍ່ຢາກຮູ້ຄວາມຈິງເດ້ພີ່ນ້ອງ. ອີຈິງອີຫຼີອັນນີ້ນະ. ຄົນໂງ່ກໍບໍ່ຢາກຮຽນອີກ, ບໍ່ຢາກພັດທະນາໂຕເອງ, ບໍ່ຢາກປັບໂຕເອງ, ເຂົາຮ້ອງວ່າຄົນໂງ່. ນີ້ ມັນເປັນແບບນີ້. ແລ້ວບາດນີ້ພີ່ນ້ອງ ເປັນຫຍັງຫວຽດນາມຈັ່ງໄປຊື້ຍົນຝຣັ່ງເສດລະ? ຝຣັ່ງເສດກໍເປັນສັດຕູເກົ່າເຂົາ. ຝຣັ່ງເສດນີ້ດີໃຈແລ້ວຫວຽດນາມເວົ້ານຳ, ເພາະວ່າແຕ່ກ່ອນເຄີຍເປັນທາດ, ເຄີຍເປັນລູກນ້ອງໂຕເອງ, ເຄີຍເສຍດຽນເປັນຟູເດ້. ຝຣັ່ງເສດກໍໄດ້ສູ້ກັບຫວຽດນາມ. ດຽວນີ້ກັບຄືນມາຂາຍຫຍັງ? ຂາຍຍົນຣາຟານ, ຂາຍຍົນລົບໃຫ້ຫວຽດນາມເປັນຮ້ອຍໆຄັນ. ນີ້ ອາເມລິກາກໍເຂົ້າມາຫາຫວຽດນາມ, ແລ້ວເຂົາທີ່ເປັນສັດຕູກັນ ເຖິງຂ້າເຖິງຟັນ ຖິ້ມທີ່ລະເບີດກັນ ຕາຍເປັນລ້ານເປັນແສນ, ເປັນຫຍັງເຂົາບໍ່ໄດ້ໃຈດຳໃສ່ກັນ? ຄືຂ້າພະເຈົ້ານີ້ ບໍ່ໄດ້ຂ້າໃຜຈັກຄົນ, ບໍ່ໄດ້ເຮັດເສິກກັບຜູ້ໃດ, ບໍ່ໄດ້ເປັນຄົນກໍ່ສົງຄາມ, ເປັນຫຍັງເຂົາເບິ່ງໜ້າເຮົາບໍ່ໄດ້? ເປັນຫຍັງເຂົາຮັບເຮົາບໍ່ໄດ້ລະ? ເປັນຫຍັງເຂົາຮັບຄວາມຈິງບໍ່ໄດ້ລະ? ນີ້ ນີ້ ເປັນຫຍັງ? ຖາມເບິ່ງພວກລາວຢູ່ໃນປະເທດລາວປັດຈຸບັນນີ້ນະ, ຈັ່ງຮັບຄົນລາວນອກໄດ້ເປັນພີ່ເປັນນ້ອງໂຕເອງ, ແລ້ວໃຫ້ມີສິດມີສຽງດ້ານການບ້ານການເມືອງນຳ ທີ່ພັດທະນາຊາດນີ້ ເປັນຫຍັງບໍ່ໄດ້? ແລ້ວເປັນຫຍັງໄປໃຫ້ເຈັກພຸ້ນມີອຳນາດ? ເປັນຫຍັງໄປໃຫ້ແກວພຸ້ນມີອຳນາດ? ເປັນຫຍັງໄປໃຫ້ໂຊວຽດພຸ້ນມີອຳນາດ? ເປັນຫຍັງໄປໃຫ້ຣັດເຊຍມີອຳນາດ? ເປັນຫຍັງໄປໃຫ້ພວກນັ້ນພຸ້ນມີອຳນາດ ພີ່ນ້ອງ? ເດ້ ໃຫ້ຄິດເບິ່ງ, ໃຫ້ໄປພິຈາລະນາເບິ່ງ ພີ່ນ້ອງ. ຄົນລາວດ້ວຍກັນນີ້ ຄັນເວົ້າເລື່ອງບ້ານເມືອງ ມັນກໍຕ້ອງຫ່ວງບ້ານເມືອງຕົວເອງແນ່ນອນ. ມັນຊິໄປໄກປານໃດກໍຕາມ, ແຕ່ວ່າມັນຕ້ອງຫ່ວງບ້ານເມືອງຕົວເອງ, ມັນຕ້ອງຮັກເຊື້ອຊາດຕົວເອງ, ບໍ່ແມ່ນບໍ? ຖາມໃຈເຈົ້າເອງເບິ່ງ, ທ້າວທອງລຸນ, ທ້າວສອນໄຊ, ນາງວຽງທອງ, ເຈົ້າຖາມໃຈເຈົ້າເອງເບິ່ງ, ເຈົ້າເອງຫັ້ນຮັກຄົນລາວຄືກັນກັບຂ້ອຍຮັກບໍ? ຮັກປະເທດລາວຄືຂ້ອຍຮັກບໍ? ຢາກໃຫ້ລາວມີປະໂຫຍດຂອງປະເທດລາວ, ປົກຄອງລາວເອງຄືຂ້ອຍຄິດບໍ? ເຈົ້າ ຫຼືເຈົ້າຫາປະໂຫຍດແຕ່ຄອບຄົວເຈົ້າ?